ສະບາຍດີທຸກຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງແຄນວລັອກເນາະ. ຕອນນີ້ແຄນຢູ່ທີ່ແຄມຂອງນະຄອນປາກເຊເດີ, ຈະພາທຸກຄົນມາເບິ່ງບັນຍາກາດການແຫ່ໂຄມໄຟ ແຫ່ເຮືອໄຟຢູ່ທີ່ນະຄອນປາກເຊ ເນື່ອງໃນໂອກາດບຸນອອກພັນສາເນາະ ປີ 2024. ປີນີ້ພິເສດເນາະ, ເພິ່ນເຮັດໃຫຍ່ກວ່າເກົ່າ, ຜູ້ຄົນມາກໍຫຼາຍ. ບັນຍາກາດສົດໆເນາະ ຈະເປັນແນວໃດ ໃຫ້ທຸກຄົນໄປເບິ່ງນຳກັນເດີ. ທາງຫຼັງແຄນນີ້ກໍຈະເປັນເຮືອໄຟເນາະ, ອັນນີ້ຈະເປັນແຂກຄົນທີ່ເພິ່ນມາທ່ຽວມາຊົມເນາະ, ຮູ້ສຶກວ່າຫຼາຍແຮງ. ດຽວແຄນຊິພາເບິ່ງບັນຍາກາດສົດໆເນາະ ຕອນເພິ່ນແຫ່ຂະບວນເຮືອໂຄມໄຟເນາະ ຈະເປັນຈັ່ງໃດເນາະ, ຍິ່ງໃຫຍ່ອະລັງການເນາະ. ສຳລັບປີນີ້ເນາະ ແມ່ນວ່າບຸນຊ່ວງເຮືອຢູ່ທີ່ນະຄອນປາກເຊເນາະ ຮູ້ສຶກວ່າຍິ່ງໃຫຍ່ກວ່າເດີມເນາະ, ອະລັງການກວ່າເດີມ. ເປັນຕົ້ນແມ່ນເຄື່ອງຊື້ຂອງຂາຍເນາະ, ສະຖານທີ່ຮ້ານຄ້າຕ່າງໆ ແມ່ນເພິ່ນໄດ້ປັບປ່ຽນມາຍ້າຍມາຢູ່ຈຸດແຄມຂອງພີ້ເນາະ, ເປັນບ່ອນຈຸດທ່ອງທ່ຽວເນາະ ໃຫ້ແຂກທີ່ວ່າທັງພາຍໃນ ແລະ ຕ່າງປະເທດ, ກໍຄືວ່າແຂກພາຍໃນແຂວງກັບຕ່າງແຂວງຕ່າງເມືອງເນາະ ເຂົ້າມາຢ້ຽມຊົມ. ຄົນມາຄັບຄາໜາແໜ້ນແຮງເດີທ່ານຜູ້ຊົມເດີ. ບັນຍາກາດສົດໆເນາະ, ຫຼາຍບ່ອນຫຼິ້ນບ່ອນຊົມ, ມີຫຼາຍກິດຈະກຳໃຫ້ຫຼິ້ນເນາະ, ໃຫ້ເລືອກຫຼິ້ນໄດ້ຫຼາຍກິດຈະກຳ. ສຳລັບຜູ້ແຂກທີ່ວ່າມາທ່ຽວເນາະ, ພາລູກຫຼານພີ່ນ້ອງມາທ່ຽວ ກໍມີຫຼາຍຢ່າງໃຫ້ເບິ່ງໄດ້ຊົມເນາະ, ເປັນຕົ້ນແມ່ນເຄື່ອງຊື້ຂອງຂາຍອື່ນໆ ກໍຫຼາກຫຼາຍເນາະ. ຈະເປັນແນວໃດ ແຄນຊິພາເບິ່ງບັນຍາກາດສົດໆເລີຍເນາະ. ສຳລັບການແຫ່ໂຄມໄຟ ຫຼືວ່າແຫ່ເຮືອໄຟເນາະ ກໍມີຫຼາຍພາກສ່ວນເຂົ້າມາຮ່ວມເນາະ, ບໍ່ວ່າຈະເປັນທາງດ້ານພາກສ່ວນຂອງນັກສຶກສາມະຫາວິທະຍາໄລ, ພາກສ່ວນອົງການຈັດຕັ້ງພະນັກງານພາກລັດເນາະ, ເພິ່ນກໍໄດ້ມາເອົາໃຈໃສ່. ຕອນນີ້ກໍເປັນເວລາໃກ້ມໍຈັບຈໍມໍເຂົ້າມາ ທີ່ວ່າເພິ່ນຈະໄດ້ເລີ່ມຂອງຂະບວນແຫ່ໂຄມແລ້ວເນາະທຸກຄົນເນາະ. ສະບາຍດີຜູ້ສາວ, ມາແຕ່ໂຮງຮຽນໃດເດ້ນີ້ເນາະ? ຮຽນໄດ້ຄູປາກເຊເນາະ. ໂອ້ຍ. ໃສ່ກັນຮອດເຈົ້າເນາະ. ກນິກວິຊາຊີບຈຳປາສັກ. ພໍ້ໃນຕິອາຈານ ໄອ້ສ່ວນ ເຮັດເອົາອີກແລ້ວ. ໂອ້ ນ້ອງສາວ ນ້ອງສາວຫຍັງເນາະ ຫຼົງຊື່ແລ້ວ. ສະຫວັນ ຫົວສະຫວັນ. ອັນນີ້ມັນຈະມີ ມັນຈະເປັນລົດນະ ມັນມີລົດ. ດາວເຮືອງ ດາວເຮືອງ. ຊົມເຊີຍເດີພໍ່ໃຫຍ່ເດີ ຊົມເຊີຍເດີ ນຳພາລູກຫຼານມາ. ຊິສຸດແຕ່ນີ້ເນາະ. ຍັງຫ່ວງຢູ່ເນາະ ຍັງ ຊົມເຊີຍ ຊົມເຊີຍ. ຢ່າຟ້າວເດີ ຂໍນັ່ງກ່ອນ ຂະບວນທາງສູນກ່ອນ ຢ່າຟ້າວ. ທາງ FF ເຂົ້າມານີ້ເດີ ໃຫ້ກ່ອນ ຂະບວນເພິ່ນສະດວກໄປ. ຍ່າງໄວໆ ລູກ ຍ່າງໄວໆ. ນຢູ່. ເອົາ ຊ້ອນແຊບ ຊ້ອນແຊບ. ເບິ່ງເຂົາແຫ່ນີ້. ຍິ້ມແດ່ຜູ້ສາວ ຍິ້ມແດ່. ຍິ້ມ ຍິ້ມ ຜູ້ສາວຍິ້ມ. ຍິ້ມ ຍິ້ມ ຜູ້ສາວ. ໂອ້ຍ ເມຍນ້ອຍໂທມາ ຂໍອະໄພ. ເປັນກ່ອນຂະບວນແຫ່ທີ 12. ແນວທີ່ວ່າສົ່ງຢູ່ວັນງານສົບດິນເດ້. ດຽວ ມຶງຊິເອົາມາອີກຢູ່ຫວາ? ຟັງເບິ່ງກ່ອນ.